ເພື່ອຫຍັງ ໄປຂັດກັບວິໄນເຈົ້າຂອງຜູ້ບັນຍັດ. ຊົມມາຟັງ ທຳກັບວິໄນຂອງເພິ່ນນະ ມັນຈະສອດຄ່ອງກັນ. ອັນນີ້ຄືຄວາມຖືກຕ້ອງຂອງເພິ່ນ ອາກາລິໂກ ບໍ່ແມ່ນຂັດເດ້. ເທດສະໜາຈາກອາຈານ ຖ້າວ່າຂັດກັບວິໄນຂໍ້ໃດຂໍ້ໜຶ່ງ ແມ້ແຕ່ຂໍ້ໃດຂໍ້ໜຶ່ງກໍຕາມ ຖືວ່າບໍ່ແມ່ນໂລດນະ. ເພິ່ນໃຫ້ປຽບທຽບ ໃຫ້ທຽບຄຽງເບິ່ງນະ. ອົງໃດເທດກໍຢ່າ ອາຈານອົງໃດເທດກໍຕາມ ຄືໃຫ້ເຮົານີ້ໄປທຽບຄຽງເບິ່ງວ່າຄຳເວົ້າຂອງອາຈານອົງນັ້ນຖືກບໍ່ກັບຫຼັກທຳຫຼັກວິໄນ ຄຳສອນຂອງພະສາສະດາເພິ່ນ. ກໍຄືທີ່ເຮົາເຊື່ອຖືກັນເນາະ ໝົດປະເທດລາວເຮົາກໍພະໄຕປິດົກ ເຮົາກໍເອີ້ນວ່າພະໄຕປິດົກ ແມ່ນຄຳສອນຂອງພະພຸດທະເຈົ້າ. ໂຕກັນເນາະ ຈັກແນວໃດ ອັນນີ້ເທດ. ນັ້ນແຫຼະ ຄືເຮົາ ຄວາມເຂົ້າໃຈຂອງເຮົາຫັ້ນນະ ໃນການນັ້ນ ແຕ່ບາງເທື່ອມັນກະ ເວົ້າໄປໄດ້ດັງເລີຍ ເຮົາກໍເລີຍບໍ່ມີຄວາມຫຼັກແໝ່ນ ແມ້ແຕ່ຄູບາເອງເກີດຂໍ້ສົງໄສນະ ສົງໄສໃນສາສະໜາເຈົ້າຂອງ. ເພາະຫຍັງຈຶ່ງສົງໄສ? ເພາະຄູບາເຫັນເນາະ ເຫັນຄືຈັ່ງຊຸມື້ນີ້ເນາະ ຂັດມ້າງກັນ ຄຳສອນອັນນັ້ນ ສາສະໜາພຸດເຮົານີ້ ພະສົງເຮົານີ້ຂັດມ້າງກັນ ໂຈມຕີກັນ ກໍເລີຍເກີດຂໍ້ສົງໄສ. ເພາະຫຍັງ? ເພາະວ່າເຮົາກໍຍັງເປັນປຸຖຸຊົນນະ ກໍເລີຍສົງໄສນະ ສົງໄສໃນສາສະໜາເຈົ້າຂອງ ວ່າອີ່ຫຍັງແທ້ເປັນຫຼັກເປັນແກ່ນ ເປັນຫຼັກແທ້ໆຂອງສາສະໜານະ. ຄູບາເຄີຍຖາມເດ້ ຖາມອົງ ຖາມອີກອົງໜຶ່ງ ບາດນີ້ເຂົາກໍບອກວ່າຈັ່ງໃດ ຕອບຄູບານະ ເຂົາຕອບວ່າ ກໍເອົາຕາມຄູບາອາຈານ ໃນຄຳຕອບນະ. ຄູບາກໍຍັງສົງໄສ ຖາມອີກອົງໜຶ່ງກໍບອກວ່າ ເຮັດຕາມທຳຕາມວິໄນນະ. ບາດນີ້ບັດເຮົາໄປສຶກສາແລ້ວ ບັດເຮົາຜິດບາດນີ້ນະ ສຶກສາບໍ່ໃຫ້ສຶກສາ ຜິດວ່າຊັ້ນ ບອກວ່າເປັນນັ້ນສອນນັ້ນນະ ໄປຖາມກັນຫັ້ນນະ ສຶກສາເຮົາຢາກຮູ້ເນາະ ຢາກຮູ້ວ່າໂຕໃດມັນຖືກ ແທ້ຈິງຫຼັກສາສະໜາເຮົານີ້ ເຮົາຈະເອົາຕາມໂຕໃດກັນແທ້? ບັດບາງອົງພັດບອກວ່າ ໃຫ້ຕາມໃຈສັດທາ ຕາມສັດທາ ສັດທາເຂົາມັກ. ຍົກຕົວຢ່າງ ເຮົາເຮັດແນວສິ່ງທີ່ເຂົາສັດທາເນາະ ບອກເລກເອີຍ ຈັ່ງຊີ້ນະ ໂອ້ ແຮງຫຼາຍເດ້ສັດທາແບບນີ້ ຄັນເຮົາຊິຕາມໃຈສັດທາເດ້. ອັນນີ້ນະ ຄືເຮົາບໍ່ເຂົ້າໃຈ ເຮົາກໍເລີຍສົງໄສຫັ້ນນະ ເຮົາກໍເກີດຂໍ້ສົງໄສແຫຼະວ່າ ເອົາທາງໃດແທ້ ສາສະໜາພຸດເຮົານີ້. ບາງອົງເວົ້າ ຄັນບໍ່ເຮັດຕາມສັດທາ ເອົາຕົວໃດໂຍມ ເຂົາຊິເອົາເຂົ້າໃຫ້ກິນບໍ່ ວ່າຢ້ານຫັ້ນນະ ກໍເລີຍເກີດຄວາມຢ້ານ. ໂອ້ ຕາມສັດທາ ແມ່ນຄູບາຄິດເຫັນ ຄູບາເອງພິຈາລະນາເບິ່ງ ໂອ້ ຄັນຕາມໃຈສັດທາ ເອົາຕົວໃດໂຍມ ມັນກໍສະແດງວ່າມີຫຼັກການໃນສາສະໜາ.